ບໍ່ແມ່ນຄ່າດອງແພງບໍ່ຈັກ? ບໍ່ແພງ. ບໍ່ແພງບໍ່? ຊື້ຂອງມາຝາກນ້ອງເບວນຳເດີ. ຊື້ມາມ່າມາ ແລ້ວກໍຊື້ເສື້ອມາຝາກ. ງາມຂຶ້ນເລີຍພີ່ນ້ອງ ຄືສາວຫວຽດນີ້ ສາວຫວຽດນາມລະຂາຍເຄື່ອງນີ້. ເຄີຍຕາໂອຍນີ້ໄດ້ຢູ່ບໍ່? ໄດ້. ໄດ້ບໍ່? ໄດ້ແທ້ບໍ່? ກໍໄດ້ ຄັນລົມກັນລະ. ເອີ ຄັນລົມກັນແລ້ວຖືກໃຈເນາະ. ແມ່ນ. ຖືກໃຈຄ່ອຍໄປລົມກັບແມ່ອີກເທື່ອໜຶ່ງເນາະ. ແມ່ນ. ອ້າຍເພິ່ນຍັງມາຢູ່ນີ້ໄດ້ຕິ? ໄດ້. ໄດ້ແທ້ບໍ່ເນາະ? ຈິກ ແປງໂທລະສັບເທົ່າໃດ? ແປງໂທລະສັບເທົ່າໃດກໍນ້ອງເບວ? 400,000. 400,000. ໂອ້ 400,000. ຊິໃຫ້ເຄິ່ງໜຶ່ງບໍ່ ຊິໃຫ້ເຕັມເລີຍ? ຊິໃຫ້ເຕັມ. ໄດ້ແລ້ວ 100,000. ໄດ້ແລ້ວ 100,000. ຊິໃຫ້ເຕັມ ຊິໃຫ້ເຕັມເລີຍບໍ່? ໂອ້ ໃຫ້ເຕັມໄປໂລດ. ເອີ. ຊື້ເບີນຳເອີຍ ຊື້ບັດ ຊື້ບັດ ຊື້ບັດນຳ ໂທຫາອ້າຍເພິ່ນເດ້. 400,000 ເນາະ. ໂດຍ. ໂອ້ ເອົາຄ່າເບີອີກ ຄ່າເບີອີກ 100,000 ເນາະ. ເປັນ 500,000. 500,000 ເນາະ. ໂດຍ ຂອບໃຈເດີ ຂໍໃຫ້ອ້າຍຢູ່ດີມີແຮງ. ເອີ ເວົ້າໄປເລີຍ. ລ່ຳລວຍ. ຄັນອ້າຍຍັງໂສດ ສຸຂະພາບແຂງແຮງ. ຂໍໃຫ້ເຈີເນື້ອຄູ່ໄວ ໆ. ຄັນຍັງໂສດມາເອົານ້ອງເບວກໍໄດ້ຕິ? ແມ່ນ. ເອີຍ ຢາກເປັນເຂີຍຕາໂອຍ. ເອີຍ. ຮະ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຄືເກົ່າພີ່ນ້ອງເນາະ. ມື້ນີ້ບ່າວຜູ້ໄທມາຫານ້ອງສາວເບວພີ່ນ້ອງເອີຍ ເພາະວ່າມີ FC ເພິ່ນ ມີອ້າຍໃຫຍ່ເພິ່ນມາຈາກປະເທດໄທພຸ້ນລະພີ່ນ້ອງເອີຍເນາະ. ເພິ່ນມາຢ້ຽມມາຢາມ ເພິ່ນວ່າໄດ້ຍິນຂ່າວວ່າແມ່ນ້ອງສາວເບວບໍ່ສະບາຍ ເພິ່ນກະເລີຍມາຢ້ຽມຢາມຖາມຂ່າວ ແລ້ວເອົາຢາເອົາຫຍັງມາໃຫ້ ເອົາເຄື່ອງຝາກມາໃຫ້ພີ່ນ້ອງເອີຍ. ແລ້ວກະພິເສດເພິ່ນວ່າຊິມາຫານ້ອງສາວເບວ ເພິ່ນວ່າໄດ້ຍິນຂ່າວນ້ອງສາວເບວເພິ່ນວ່າຫຼຸດຄ່າດອງເນາະພີ່ນ້ອງເນາະ 10 ກວ່າລ້ານພີ່ນ້ອງເອີຍ. ເພິ່ນກໍເລີຍລຸຍມາເລີຍພີ່ນ້ອງເອີຍ ມາຈາກປະເທດໄທພີ່ນ້ອງ ເອົາເຄື່ອງເອົາຂອງມາ. ແຕ່ວ່າຕອນນີ້ບ່າວຜູ້ໄທມາຫານ້ອງສາວເບວບໍ່ເຫັນພີ່ນ້ອງ ນ້ອງເພິ່ນໄປກິນດອງ ຊິໃຫ້ຫຼານເພິ່ນໄປນຳ ເພາະວ່າອ້າຍໃຫຍ່ເພິ່ນຢູ່ຖ້າພຸ້ນລະພີ່ນ້ອງ. ບໍ່ ຢູ່ໃສ ໄປກິນດອງຢູ່ໃສ? ບ້ານໃດ? ບ້ານປະຕຸ້ຍນະ. ເອີ ຊິໃຫ້ຫຼານເພິ່ນໄປນຳພີ່ນ້ອງເອີຍ ແລ້ວກໍມາຫາອ້າຍໃຫຍ່ເພິ່ນ ເພິ່ນນັ່ງຖ້າແລ້ວພີ່ນ້ອງເອີຍ. ມາບໍ່ເຫັນໃຜຢູ່ເຮືອນພີ່ນ້ອງເອີຍ. ດຽວຊິພາໄປນຳນ້ອງສາວເບວກ່ອນພີ່ນ້ອງເອີຍ. ເອົາລົງເລີຍ. ໂອ້ ເຂົ້າຂອງຫຼາຍພີ່ນ້ອງເອີຍ ເຄື່ອງຝາກ ເຄື່ອງເສື້ອເພິ່ນເອົາມາໃຫ້ພີ່ນ້ອງເອີຍ. ແຕ່ວ່າບໍ່ເຫັນນ້ອງສາວເບວກັບແມ່ເພິ່ນບໍ່ເຫັນພີ່ນ້ອງເອີຍ ກໍເລີຍຊິໄປນຳນ້ອງສາວເບວມາຫາອ້າຍເພິ່ນ. ຕອນນີ້ກໍມາແລ້ວພີ່ນ້ອງເອີຍ ມານຳ ມາແຕ່ໄປນຳນ້ອງສາວເບວພີ່ນ້ອງເອີຍ. ເຈີນ້ອງເພິ່ນແລ້ວ ມື້ກີ້ນີ້ບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງກັນເນາະພີ່ນ້ອງເນາະ. ໄດ້ເຈີນ້ອງເພິ່ນກຳລັງໄປຊື້ເຄື່ອງຢູ່ຮ້ານຄ້າພີ່ນ້ອງເອີຍ ໄປຊື້ເຄື່ອງ. ນ້ອງເພິ່ນວ່າໄປຍິນເຫຼົ້າຢູ່ໃນງານດອງ ເພາະວ່າໃນໝູ່ບ້ານຂອງນ້ອງເພິ່ນ ເຂົາເຈົ້າເຮັດງານດອງພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ບ່າວຜູ້ໄທກັບມາຢູ່ກັບອ້າຍເພິ່ນແລ້ວພີ່ນ້ອງເອີຍ ເພິ່ນກະມາລໍຖ້າພີ່ນ້ອງເອີຍ. ໂອ້ຍ ມາລໍຖ້າຜູ້ສາວເບວ. ສະບາຍດີອ້າຍ. ສະບາຍດີຄັບ. ໂອ້ ເດີນທາງມາໄກໜ້ອຍເນາະ. ຄັບຜົມ. ເພື່ອມາເຈີນ້ອງສາວເບວ. ໂອ້ ແມ່ນ ດຽວອ້າຍເຈີຕົວຈິງນີ້ ຊິຫຼົງໄຫຼໃນຄວາມງາມຂອງນ້ອງ. ຢູ່ລາວໄດ້ເລີຍ. ບໍ່ເມືອເລີຍເນາະ. ບໍ່ເມືອເລີຍ. ບໍ່ເມືອເລີຍເນາະອ້າຍເນາະ. ຢູ່ລາວເລີຍ. ໂອ້ ເຮັດໄດ້ມານີ້ ເຫັນເບິ່ງຄລິບບໍ່? ແມ່ນຄັບ. ໂອ້ ເບິ່ງຄລິບນີ້ແຫຼະ. ເບິ່ງຄລິບຄືວ່າຄ່າດອງ 10 ປາຍລ້ານເນາະ. 10 ປາຍລ້ານ. 20,000 ກວ່າ 20,000 ກວ່າພີ່ນ້ອງເອີຍ. ລຸຍມາເລີຍ. ລຸຍມາເລີຍ. ໂອ້ ພີ່ນ້ອງເອີຍ ຄັກໆໆ ໃຈເກີນຮ້ອຍອີ່ຫຼີພີ່ນ້ອງ. ເຄື່ອງເພິ່ນກໍເອົາມາຕ້ອນ ແລ້ວກໍມີພິເສດ ມີຢາເນາະ. ມີຢາ ມີຢາ ມີຢາໃຫ້ ມາຝາກແມ່ ແມ່ເຖົ້າ ແມ່ເຖົ້າ. ຝາກແມ່ເຖົ້າ ແມ່ເຖົ້າກໍບໍ່ຢູ່ຊ້ຳເນາະ. ແມ່ເຖົ້າກໍບໍ່ຢູ່. ໂອ້ ພີ່ນ້ອງເອີຍ ເພາະວ່າເພິ່ນໄດ້ຍິນ ເຫັນຢູ່ໃນຄລິບວ່າແມ່ເຖົ້າບໍ່ສະບາຍໜ້ອຍເນາະ. ແມ່ນຄັບ. ພີ່ນ້ອງເອີຍ ກະລໍຖ້າຕິດຕາມນຳກັນພີ່ນ້ອງເອີຍ. ນ້ອງສາວເບວເພິ່ນກຳລັງຊິມາພີ່ນ້ອງເອີຍ. ອັນນີ້ກໍເປັນເຄື່ອງເພິ່ນ ມີໝວກມີຫຍັງເດ້. ໂອ້ ເຄື່ອງເຂົາໄດ໋ນີ້. ພີ່ນ້ອງເອີຍ ລໍຕິດຕາມນຳກັນພີ່ນ້ອງ. ມີຫຼາຍເນາະ ຢາເນາະ. ສາວຕາ. ອໍ ສາວຕາ. ຢາກໄດ້ຢູ່ບໍ່ພັດລົມນ້ອງຕາ? ນ້ອງສາວຕາ ແຕ່ວ່າເຂົາເຈົ້າຢູ່ເຮືອນປະມານສາມຄົນ. ຢູ່ບ້ານ ເພາະວ່ານັດເຂົາເຈົ້າເລີຍເດ້. ເອີ ເບິ່ງຄລິບໄປຖ່າຍຄູ່ກັບສາວເບວເນາະ. ແມ່ນໆໆ ໃສ່ຊຸດໄທ ໃສ່ຊຸດ ຊົນເຜົ່າ ຊົນເຜົ່າ. ເອີ ແມ່ນໆ ສາວຊົນເຜົ່າຕາໂອ້ຍ. ນ້ອງເບວເພິ່ນມາແລ້ວພີ່ນ້ອງເອີຍ ຫາກໍມາຮອດ. ນ້ອງເພິ່ນວ່າຊິໄປປ່ຽນເຄື່ອງເພິ່ນວ່າ. ມາຕະເບັດບໍ່ເຫັນໃຜພີ່ນ້ອງເອີຍ ຈົນໄດ້ໄປນຳເອົາ ນ້ອງເພິ່ນໄປຢູ່ໃນງານດອງເນາະພີ່ນ້ອງ. ໂອ້ ນ້ອງເບວເພິ່ນມາພີ່ນ້ອງເອີຍ ຫາກໍມາ. ໃຫ້ນ້ອງເພິ່ນອະນາໄມກ່ອນພີ່ນ້ອງເອີຍ. ຄືງາມແທ້ເດ້. ສວຍໆ ພີ່ນ້ອງເອີຍ ສາວຊົນເຜົ່າຕາໂອ້ຍ. ເມົາແລ້ວເພິ່ນວ່າ ຊຶມໆ ແລ້ວໄປຍິນເຫຼົ້າໃຫ້ເຂົາເຈົ້າ. ຍິນເຫຼົ້າບໍ່ນ້ອງ ຫຼືກິນເບຍ? ທັງເບຍທັງເຫຼົ້າ. ຄົນຫຼາຍບໍ່? ຫຼາຍ. ຄົນຢູ່ເມືອງເນາະມາເນາະ. ແມ່ນ. ເປີດຕູ້ຂ້າງໃນບໍ່? ຕູ້ແຫຼະ. ນ້ອງບໍ່ໄດ້ເຕັ້ນນຳເຂົາຕິ? ເຂົາບໍ່ໃຫ້ເມືອເຕັ້ນນຳເຂົາ. ເອີ ເຂົາບໍ່ໃຫ້ເມືອຊ້ຳເມື່ອກີ້ນີ້. ແມ່ນ ຄົນໃນເມືອງຫັ້ນຜູ້ເຖົ້າໆ. ເອີ ຜູ້ເຖົ້າໆ. ເພິ່ນວ່າໄປງານດອງເຂົາເຈົ້າບໍ່ໃຫ້ມາພີ່ນ້ອງເອີຍ. ຈັກໜ້ອຍກໍໄປຕໍ່ອີກຕິ. ເຂົາຖ້າ. ເອີ ບອກເຂົາແລ້ວຕິວ່າມາຫາຜູ້ບ່າວ? ບໍ່ໄດ້ບອກຕິ? ບອກແລ້ວ. ບອກແລ້ວ. ຜູ້ບ່າວເພິ່ນຊິມາໝັ້ນໄວ້ໄດ໋ນີ້ ຄ່າດອງ 10 ປາຍລ້ານນະ ໝື່ນ ສອງໝື່ນນີ້ຊິໝັ້ນໄວ້ໄດ໋ມື້ນີ້. ໂອ້ ພີ່ນ້ອງ ນ້ອງເພິ່ນປູ. ເຂົ້າໃກ້ໆ ຕິຜູ້ສາວ ຫຍັບໃກ້ໆ ຢູ່ໄກໂພດ ຜູ້ສາວກໍປຶບເລີຍເນາະ. ເອີ ເຄື່ອງພີ່ນ້ອງ. ສະບາຍດີນ້ອງເບວ. ສະບາຍດີຄັບ. ສະບາຍດີ. ຫຼໍ່ຢູ່ບໍ່ນ້ອງ? ຫຼໍ່. ຢ່າຂີ້ຕົວະອ້າຍເດີ. ຄວາມຈິງ. ຄວາມຈິງມັນຫຼໍ່ຢູ່ເນາະ. ງາມຢູ່ໄໝ? ງາມ. ງາມຢູ່ເນາະ. ງາມ. ເຫັນໃນຮູບງາມ ແຕ່ໂຕຈິງງາມກວ່າໃນຮູບ. ເອີ ແມ່ນແຫຼະ ງາມ ງາມ ງາມກວ່າໃນຮູບພີ່ນ້ອງເອີຍ. ກິນເຂົ້າແລ້ວບໍ່ນີ້? ກິນແລ້ວ ຢູ່ດອງ. ກິນຢູ່ດອງ. ຮະ? ບໍ່ມີໃຜເອົາ. ແມ່ນແທ້ບໍ່? ແມ່ນ. ບໍ່ແມ່ນຄ່າດອງແພງບໍ່ຈັກ? ບໍ່ແພງ. ບໍ່ແພງບໍ່? ຜູ້ບ່າວໄທມາຫຼາຍເດ້ ຜູ້ບ່າວໄທ ແຕ່ມາເອົາຄົນດຽວຊື້ມາຝາກນ້ອງ ເອົາຫຼາຍຢ້ານຍາດກັນ. ຊື້ຂອງມາຝາກນ້ອງເບວນຳເດີ. ຊື້ມາມ່າມາ ແລ້ວກໍຊື້ເສື້ອມາຝາກ ເຫັນວ່າມັກໃສ່ເສື້ອແບບຄືກັນຫວາ. ເອີ ເລີຍຊື້ມາຝາກ. ໃສ່ລອງເປີດເບິ່ງ ແກະເບິ່ງ ແກະເບິ່ງ. ອັນນີ້ມີຫຍັງ? ຢານີ້ ຢາ ຢາໃຫ້ແມ່ເຖົ້າ ຢາໃຫ້ແມ່ ຄືວ່າແມ່ເຖົ້າບໍ່ຄ່ອຍສະບາຍ. ໂຕໃຫຍ່ໂພດບໍ່? ພໍດີ. ໂຕນີ້ເດ້ຊະ ຄືກັນບໍ່? ຄືກັນເບິດ ແຕ່ວ່າຄົນລະສີ ຄົນລະສີ ຄົນລະສີ. ຊື້ໝວກມາຝາກພ້ອມ. ໃສ່ເບິ່ງດູໝວກນະ ສົບເບິ່ງດູນ້ອງເບວ. ເອີ ໃສ່ເບິ່ງດູ. ໂອ້ ໃຫ້ນ້ອງເບວ. ໂອ້ ງາມຂຶ້ນເລີຍພີ່ນ້ອງ ຄືສາວຫວຽດນີ້ ສາວຫວຽດນາມລະຂາຍເຄື່ອງນີ້. ໂອ້ ມີໝວກມີເຄື່ອງພ້ອມພີ່ນ້ອງເອີຍ. ນອນເລີຍບໍ່ ສາວລົມເລີຍ. ມາເຫັນໜ້າກັນ ເຈີໜ້າແລ້ວເຂີນເນາະ. ເຂີນແລ້ວ ອາຍແລ້ວ ເພາະຜູ້ສາວໜ້າຮັກນີ້ ເວົ້າຫຍັງບໍ່ອອກເລີຍ. ເອີ. ແມ່ນອີ່ຫຼີບໍ່ນ້ອງ ຄ່າດອງ 10 ປາຍລ້ານ? ແມ່ນ. ແມ່ນອີ່ຫຼີ ຫຼືເວົ້າອີ່ເຫຼັ້ນ? ຄວາມຈິງ. ຄວາມຈິງ. ເອົາເມືອມື້ນີ້ເລີຍເປັນຫຍັງ? ເອົາກັບໄທເລີຍມື້ນີ້ເປັນຫຍັງ? ຖ້າອ້າຍຊິມາແຕ່ງມາຂໍນີ້ໄດ້ອີ່ຫຼີບໍ່ນ້ອງ? ກະເບິ່ງຊ່ວງນັ້ນແຫຼະ ຍັງບໍ່ຮູ້. ຕ້ອງຄຸຍໆກັນອີກບໍ່? ລົມໆອີກ. ແມ່ນ. ສະແດງວ່າແບບມາເອົາເມືອໂລດບໍ່ໄດ້? ບໍ່. ເຄີຍຕາໂອຍນີ້ໄດ້ຢູ່ບໍ່? ໄດ້. ໄດ້ບໍ່? ໄດ້ແທ້ບໍ່? ກໍໄດ້ ຄັນລົມກັນລະ. ເອົາ ຄັນລົມກັນແລ້ວຖືກໃຈເນາະ. ແມ່ນ. ຖືກໃຈຄ່ອຍໄປລົມກັບແມ່ອີກເທື່ອໜຶ່ງເນາະ. ແມ່ນ. ມັນຢູ່ນຳແມ່ເຖົ້ານັ້ນກໍໄດ້ຕິ? ໄດ້. ໄດ້ບໍ່? ອ້າຍເພິ່ນຢາກມາຢູ່ນີ້ໄດ້ຕິ? ໄດ້. ໄດ້ແທ້ບໍ່ນ້ອງ? ຢ່າຕົວະອ້າຍເດີ. ກໍເລື່ອງນີ້ຍັງບໍ່ຮູ້ ຄັນວ່າລົມແລ້ວຖືກໃຈກໍໄດ້ເນາະ. ອໍ ແຕ່ວ່າຕ້ອງໄດ້ລົມກັນອີກ. ເອີ ລົມກັນສັກພັກໜຶ່ງກ່ອນເນາະ. ແມ່ນ. ປະມານທິດໜຶ່ງ ສອງທິດ ສາມທິດ ເດືອນໜຶ່ງ. ເອີ. ໂອ້ຍ ຊິບໍ່ໄດ້ປົບກັນບໍ່? ສະແດງວ່າອາຍຸຊ່ຳອ້າຍເພິ່ນນີ້ພໍດີເນາະ. ພໍດີ. ພໍດີ ຊ່ຳນີ້ເຂົາເຈົ້າດູແລເຮົາເບິ່ງໄດ້ເດ້ນີ້. ແມ່ນ. ເບິ່ງແຍງເຮົາໄດ້. ຈະໄດ້ມັກເດັກນ້ອຍ ເຂົາຖິ້ມເຂົາປະ ເຈັບອີກ. ເອີ ພີ່ນ້ອງເອີຍ. ໂທລະສັບເພແລ້ວ. ເພແລ້ວ. ເອົ້າ. ບໍ່ໄດ້ອອນສອງສາມມື້ແລ້ວ. ອ້າຍເຫັນ? ສະເພາະດອກ ສະເພາະດອກ ອ້າຍທັກຍັງບໍ່ໄດ້ ໂທລະສັບເພ. ແມ່ນ ຢູ່ຮ້ານແລ້ວ. ຢູ່ຮ້ານບໍ່? ແລ້ວ. ແມ່ນ. ເອີ ແປງມັນເປັນຫຍັງ? ແບັດ ມັນດັບ. ແບັດມັນແລ້ວ. ແມ່ນ. ແປງແບັດມັນບໍ່? ເຂົາວ່າປ່ຽນຫຍັງ? ປ່ຽນເບິດນີ້ແຫຼະ. ປ່ຽນແບັດເບິດເລີຍ. ແມ່ນ. ຢູ່ຮ້ານຢູ່. ນ້ອງເມືອແຕ່ບ້ານເອື້ອຍ ແລ້ວກໍມັນດັບເລີຍ. ເອີ. ບໍ່ໄດ້ຫຼິ້ນໂທລະສັບຫຼາຍມື້. ໄປເບິ່ງເອື້ອຍບໍ່ສະບາຍ. ປະມານຈັກມື້ມັນດີໂທລະສັບ? ເພາະວ່າເຂົາແປງແລ້ວ ແຕ່ຍັງບໍ່ມີເງິນຊິໄປເອົາ. ເອີ ເທົ່າໃດ? ປະມານ 400,000. ເອີ ໂອ້ 400,000 ພຸ້ນ. ແມ່ນ. ເຮັດໄດ້ຊິໄດ້ຄຸຍກັບຜູ້ບ່າວບັດນີ້? ພະຍາຍາມຫາເງິນແຫຼະ ຮັບຈ້າງເຂົາ. ເອີ ຮັບຈ້າງຫຍັງງານຢູ່ບ້ານ? ຂູດຢາງໂບງ ແລ້ວກໍເສຍຫຍ້າ. ອໍ ເສຍຫຍ້າ ຂູດຢາງໂບງ. ແມ່ນ. ກຣີດ ຂູດຢາງອັນນີ້ແຫຼະ ສວນນະ ສວນຢາງໂຕນີ້ ໂຕເຂົາເຈົ້າຕັດ. ສອນອ້າຍແດ່ເດີ. ອ້າຍເຮັດບໍ່ເປັນເດ້ ສອນໄດ້ຢູ່ບໍ່? ໄດ້. ລົມໄດ້ບໍ່? ຊ່ຳນີ້ລົມໄດ້ບໍ່? ໄດ້. ລົມໄດ້. ດຽວອ້າຍຊິແປງຊ່ອຍໂທລະສັບ. ໃຫ້ແປງຊ່ອຍຢູ່ບໍ່? ໃຫ້. ມັດໃຈໄວ້ເນາະ. ເອີ ມັດໃຈ ຊື້ໃຈໄວ້ເລີຍ. ເອີ. ແມ່ໄປໃສ? ເບິ່ງເອື້ອຍບໍ່ສະບາຍ. ອໍ ແມ່ກໍບໍ່ສະບາຍ ເອື້ອຍກໍບໍ່ສະບາຍອີກ. ແມ່ນ. ໄປເບິ່ງກັນ. ເອື້ອຍກໍເກືອບຕາຍ. ອ້າວ ເປັນຫຍັງ? ສະຫຼົບແຕ່ 1 ໂມງຈົນຮອດ 3 ໂມງ. ອໍ ເກີດລູກ. ອໍ ເກີດລູກ. ບ້ານໃດ? ບ້ານອາລາ. ຈົນເຂົາໄຫ້ເບິດແລ້ວ ແລ້ວຈັ່ງຄືນ. ເອີ ຄືນມາອີກ. ລູກຫາອອກ? ອອກແລ້ວ. ແຕ່ວ່າສະຫຼົບ. ໂອ້ ແມ່ສະຫຼົບເລີຍ. ເອື້ອຍ. ເອື້ອຍສະຫຼົບເລີຍ. ແມ່ນ. ແມ່ກໍຍັງບໍ່ເຊົາບໍ່ສະບາຍ ແຕ່ວ່າ ກໍຕ້ອງໄປ. ແມ່ນ. ຜູ້ໃດໄປສົ່ງລາວ? ຂ້ອຍແຫຼະ ຂ້ອຍຫາເມືອວານນີ້ ຢ້ານບໍ່ມີໃຜຢູ່ເຮືອນ ກໍຂ້ອຍເມືອກ່ອນ. ມື້ອື່ນແລ້ວຈັ່ງໄປເອົາລາວ. ຫຼານໄດ້ຜູ້ຊາຍຜູ້ຍິງ? ຜູ້ຍິງ. ຜູ້ຍິງ. ງາມຄືນ້ອງນີ້ບໍ່? ໄກ່ກະໂຕະກະໂຕະ ມັນໃຫ້ ມັນຊິໃຫ້ຕົ້ມບໍ່ຈັກໄກ່ ໄກ່ນ້ອງບໍ່? ບໍ່ ນ້ອງບໍ່ໄດ້ລ້ຽງໄກ່. ນ້ອງບໍ່ໄດ້ລ້ຽງໄກ່ບໍ່? ແມ່ນ ມັນເປັນແມ່ແລ້ວ. ເອີ ບັດເອົາຜົວໄດ້ຊິລ້ຽງຢູ່ບໍ່? ລ້ຽງ. ອ້າຍເພິ່ນມີໄກ່ຫຼາຍເດ້ອ້າຍ. ອ້າຍມັກກິນຕົ້ມໄກ່. ຕົ້ມໄກ່ເປັນຢູ່ບໍ່? ຍັງບໍ່ເປັນ. ເປັນຢູ່ ຢ້ານແຕ່ບໍ່ແຊບ. ອ້າຍຊິຕົ້ມສູ່ກິນດອກ. ພໍແຕ່ມີໄກ່. ເອີ ພໍແຕ່ມີໄກ່ ອ້າຍຊິຕົ້ມສູ່ກິນດອກ. ນອນຢູ່ໃສມື້ຄືນນີ້? ນອນຢູ່ດອງບໍ່ ຫຼືນອນຢູ່ນີ້? ຢູ່ນີ້ ບໍ່ມີໃຜຢູ່ເຮືອນ ມີແຕ່ຂ້ອຍນອນຜູ້ດຽວຢູ່ເຮືອນ. ບໍ່ຢ້ານບໍ່ ຜູ້ບ່າວມາລັກລອຍ? ບໍ່. ບໍ່ມີຜູ້ບ່າວມາເຂົ້າຝັນບໍ່? ບໍ່. ບໍ່ໄດ້ຝັນເຫັນງູເຫັນພະຍານາກແມ່ນບໍ່? ບໍ່ໄດ້ຝັນ. ເອີ ບໍ່ໄດ້ຝັນຫຍັງ ເພື່ອມີເນື້ອຄູ່ຫວາ. ເອີ ມາມື້ນີ້ເນາະ ເອີ ຄິດວ່າຝັນດີມື້ຄືນນີ້ ວ່າມີອ້າຍຄົນໜຶ່ງມາຫາວ່າຊັ້ນ. ເອີ ແມ່ນຄວາມຈິງອີ່ຫຼີ. ບໍ່ໄດ້ຝັນດີແນ່ບໍ່ມື້ຄືນ? ຝັນຫຍັງຢູ່ບໍ່? ບໍ່ຈື່ແລ້ວ. ບໍ່ຈື່. ບໍ່ຈື່ເລີຍ. ໂອ້ ສະແດງບໍ່ໄດ້ຝັນຊ້ຳເນາະ. ບໍ່ໄດ້ຝັນ. ເອີ ພາແຕ່ຫຼັບ ພາແຕ່ນອນເນາະ. ເມື່ອຍເດ້. ເມື່ອຍ ອໍ. ບໍ່ໄດ້ນອນມື້ຄືນ ໄປເຝົ້າເອື້ອຍ. ໜາວຢູ່ບໍ່ຄືນນີ້? ໂອ້ຍ ຮ້ອນຊິຕາຍ. ດຽວວ່ານອນຄົນດຽວໜາວ. ບໍ່. ໂອ້ ອາຍະມາແລ້ວ. ເອົາຈ້າ ບັນຊວນ ອາຍະ. ສະບາຍດີ. ບັນຊວນ ລູກເຂີຍມານີ້ ເອົາລູກເຂີຍມາຝາກນີ້. ເອົາບໍ່? ເອົາບໍ່ ລູກເຂີຍ ລູກເຂີຍ ເອົາ ເຂີຍໄທນີ້ນະ ກ້ວຍໄທນີ້ນະ. ອວມປີແລ້ວໂທອີກບໍ່? ເອີ ອັນນີ້ເປັນ ອັນນີ້ແມ່ຂອງນ້ອງສາວເບວເນາະ. ອັນນີ້ແມ່ຂອງແມ່ເພິ່ນ. ສະບາຍດີເດີ ອາຍະເດີ. ອາຍະ ແມ່ຂອງແມ່ເຖົ້າ. ໄປໃສມານີ້? ບ້ານຕາແກງ ລ້ຽງງົວ. ລ້ຽງງົວ ອໍ ບ້ານຕາແກງ. ອາຍະເອງຕາແກງເຮີຍ. ໄປແຕ່ເຊົ້າແມ່ນບໍ່ ລ້ຽງງົວຫັ້ນ? ເວີດແລ້ວ ເອີຍ ເກີດລະ ໜາວກໍບັງເຕລະ. ຈະປະດັບວິງອັນ ອັດໂອເລີຍ ກ່ອນເຕັມຕີນປອກເລີຍ. ຍັງບໍ່ໄດ້ວິນຫົວບໍ່ນ້ອງເບວ? ວິນ. ວິນຫົວ. ແມ່ນ. ຊຶມໆ. ແດດແຮງຕິບໍ່? ແດດແຮງ ແດດແຮງ ຕາກແດດມາ. ເອີ ມັນອາດຊິເດັກເງາະ ຕີນໃຄບລັອກ. ໃຄກໍພໍຊອກກີດອກເກາະ. ເຮັດເກາະເຄີຍ. ແຕ່ຫຼາຍເດີ. ລຸກ. ໄປຍິນນີ້ຄືໄປຍິນງານ ໃນງານດອງນະ ໄປຍິນຈົນເທົ່າຄ່ຳພຸ້ນບໍ່ນ້ອງ ຫຼືວ່າຈົນງານເລີກພຸ້ນບໍ່? ຈົນຄ່ຳພຸ້ນແຫຼະ ເຂົາໃຫ້ອະນຸຍາດເມືອກໍເມືອ. ອໍ ຄົນຍັງຫຼາຍ. ຄັນເຂົາບໍ່ໃຫ້ເມືອ ບໍ່ເມືອ? ບໍ່. ພີ່ນ້ອງບໍ່ຢູ່ໃນດອງ? ພີ່ນ້ອງ. ເອີ ສະແດງວ່າໄປຍິນເຫຼົ້າຍິນເບຍນີ້ ເຂົາເຈົ້າກໍໃຫ້ຕິບເດ້ເນາະ. ມັນຄົນລາວເຂົາບໍ່ໄດ້ໃຫ້. ຄົນລາວບໍ່ໃຫ້ເນາະ ບໍ່ຄືແບບ ຄືຊົນເຜົ່າຊົນນ້ອງເອງເນາະ. ແມ່ນ ຊົນເຜົ່າຊົນນ້ອງເຂົາໃຫ້. ເພາະວ່າສ່ວນຫຼາຍແມ່ນຮີດທາງຊຸມເຮົາເພິ່ນບໍ່ໃຫ້ ສ່ວນຫຼາຍຍິນເຫຼົ້າຍິນເບຍ ແຕ່ວ່າຮີດຂອງເຂົາເຈົ້າເອງນີ້ ເຂົາໃຫ້ເດ້. ແມ່ນ ຄ່າຍິນເຫຼົ້າຍິນເບຍ. ປະມານວ່າມື້ນີ້ໄດ້ປະມານຈັກພັນມື້ນີ້? ປະມານ ຍັງບໍ່ໄດ້ ຍັງບໍ່ໄດ້. ໂອ້ ສະແດງໄປຍິນຊື່ໆມື້ກີ້ນີ້ເນາະ. ແມ່ນ ພີ່ນ້ອງ ໂອ້ ຄັນບຣູກະລືບືດອີກລະ. ຄັນເຄີຍບຣູ ເນາະ ກໍເຄີຍຄາຍ ກໍຈັກທຳມອງ. ຍັງບໍ່ຮູ້ເນາະ. ໂອ້ ເດີ ໂອ້ຍ ໄດ້ເງິນຫຼາຍອີ່ຫຼີ ມາໄປລ້ຽງງົວກໍໄດ້ເງິນຫຼາຍເນາະ. ໂອ້ ໂອ້ ອາຍະເພິ່ນ ພີ່ນ້ອງເອີຍ. ອັດໂອເລີ ເຮີ ລົງເປຍເລີຍ. ແມ່ເຖົ້າເພິ່ນມາແຕ່ລ້ຽງງົວ ພີ່ນ້ອງ ເພິ່ນກຳລັງຊິໄປລ້ຽງງົວອີກ. ຈິກ ແປງໂທລະສັບເທົ່າໃດ? ແປງໂທລະສັບເທົ່າໃດກໍນ້ອງເບວ? 4 ແສນ. 4 ແສນ. ໂອ້ 4 ແສນ. ຊິໃຫ້ເຄິ່ງໜຶ່ງບໍ່ ຊິໃຫ້ເຕັມເລີຍ? ຊິໃຫ້ເຕັມ ແສນໜຶ່ງ. ໄດ້ແລ້ວ 100,000 ໄດ້ແລ້ວ 100,000 ຊິໃຫ້ເຕັມ ຊິໃຫ້ເຕັມເລີຍບໍ່? ໂອ້ ໃຫ້ເຕັມໄປໂລດ. ຊື້ເບີນຳເອີຍ ຊື້ບັດ ຊື້ບັດ ໂທຫາອ້າຍເພິ່ນເດ້ ຮັບອ້າຍເພິ່ນເດ້ ອ້າຍເພິ່ນ ໂອ້ ໃຈດຳອີກເດ້ ບໍ່ໄດ້ຮັບເນາະ. ຄັນບໍ່ໄດ້ຮັບກໍແປວ່າໂທລະສັບ ເພອີກແລ້ວ ໂທລະສັບເພເນາະ. 400,000 ເນາະ. ໂດຍ. ໂອ້ ເອົາຄ່າເບີອີກ ຄ່າເບີອີກ 100,000 ເນາະ ເປັນ 500,000 500,000 ເນາະ. ໂດຍ. ໂອ້ຍ ມື້ນີ້ບໍ່ໄດ້ໄປຍິນແລ້ວ ເຫຼົ້າຄາດອງນີ້. ຂອບໃຈເດີ. ອວຍພອນເພິ່ນເປັນບໍ່ ອວຍພອນ. ອວຍພອນແນວໃດ? ຮະ? ບໍ່ເປັນ ບໍ່ເປັນຊ້ຳ. ອວຍພອນແບບແນວມັນດີໆຫັ້ນແຫຼະ. ເອົ້າ ຂອບໃຈເດີ ຂໍໃຫ້ອ້າຍຢູ່ດີມີແຮງ. ເວົ້າໄປເລີຍ ລ່ຳລວຍ. ຄັນອ້າຍຍັງໂສດ ສຸຂະພາບແຂງແຮງ. ຂໍໃຫ້ເຈີເນື້ອຄູ່ໄວ ໆ. ຄັນຍັງໂສດມາເອົານ້ອງເບວກໍໄດ້ຕິ? ແມ່ນ. ເອີຍ ຢາກເປັນເຂີຍຕາໂອຍ. ເອີຍ ຄັກໆເດີນ້ອງເບວ ຄັກເດີ. ລາວຮ້ອຍລາວມາສອງເທື່ອແລ້ວນີ້ ລາວມາ. ມີອີກ ມີເລວ່າມື້ຕອນປີມາຫາອຸດເນາະ ມາຫັນຄັກແລ້ວລະ. ເພິ່ນມາແຕ່ກີ້ພາເພິ່ນໄປຢູ່ບ້ານພູນໝາກມີ້ ໄປຢູ່ຊາວນາງເຂົາຫຍັງນີ້ ນ້ອງຮູ້ບໍ່? ບໍ່ຮູ້. ຄັ້ງແລກເຫັນ. ບໍ່ ຈຸຄົນຢູ່ບ້ານພູນໝາກມີ້ ນ້ອງຮູ້ບໍ່? ມາລາວສອງເທື່ອແລ້ວ ສອງເທື່ອແລ້ວ ສອງເທື່ອແລ້ວມາ ແຕ່ວ່າບໍ່ໄດ້ ເທື່ອແລກບໍ່ໄດ້ມານີ້. ຢູ່ນີ້ຄັ້ງແລກ ແຕ່ວ່າໃຈ ຄັ້ງແລກ ເພິ່ນຊິຝາກໃຈໄວ້ຢູ່ນີ້ເລີຍ. ໄປເບິ່ງແລ້ວຝັ່ງນັ້ນບໍ່ຖືກໃຈ. ເອີຍ ຢູ່ນີ້ແມ່ນ 100% ເລີຍເນາະ 100%. ເອີຍ ຍິ້ມຫວານໆໃຫ້ເພິ່ນເບິ່ງດູ ສາວລັກຍິ້ມ. ແກ້ມບ້ອງອີກເນາະ. ໂອ້ ລັກຍິ້ມເດ້ຜູ້ສາວ. ຄັກໆ ມັກແລ້ວລະ. ມັກຢູ່ບໍ່ລູກເຂີຍນີ້ ແມ່ເຖົ້າ? ມັກບໍ່? ຄັນເບວມັກນີ້ມັກບໍ່? ເຮົາກໍບໍ່ຕິ. ບໍ່ຕິເລີຍ ບໍ່ຕິ ໜຸ່ມກໍບໍ່ຕິ. ຕາກໍຜົວເຮົາ ຜົວອ້າຍ ຜົວລາວ ມັກເນາະ. ໂອ້ ຄັກໆໆ. ໄມ່ຊັກໄງ ເອົາໝໍນີ້ ໄມ່ເບິ່ນ. ຄ່າດອງເທົ່າໃດກໍ 10 ປາຍລ້ານເນາະ 10 ປາຍລ້ານ ແລ້ວກໍກິນງົວໂຕໜຶ່ງ. ໄດ້ບໍ່ງົວໂຕໜຶ່ງ? ງົວ ແບ້ ໄກ່. ລວມໆແລ້ວປະມານ ບໍ່ຮູ້ແຫຼະ 20 ປະມານ 20 ລ້ານ ຢູ່ໃນຫັ້ນບໍ່ ໜ້າຈະແມ່ນ. ນາວກໍ 20 ລ້ານປາຍ ປະມານ 20 ລ້ານກີບ. 20 ລ້ານກີບເນາະ ລວມຮີດເນາະ. ແມ່ນ ລວມຮີດ. ໂອ້ ສູ້ ສູ້ໄຫວຢູ່ພຸ້ນນະ. ສູ້. ເດີງຈູຕິບໍ່ຍະ ເດີງ ເອົາເມືອນຳໄດ້ບໍ່? ເພິ່ນເອົາເມືອຢູ່ໄທໄດ້ບໍ່? ເອົາ ບໍ່ຈັກ. ຄັນເບວໄປນີ້ໃຫ້ເນາະ ຄັນເບວວ່າໄປນີ້ກໍໃຫ້ໄປແມ່ນບໍ່? ອາຍະ ບໍ່ຮູ້. ເອົາເວີຍ ກູກໍຈະມາອີກເຕາະ. ອໍ ນີ້ລົດລັງໂກ. ຄັນບໍ່ໄປກໍຊິມາຢູ່ນີ້. ເຮີ້ຍ ຢາຕະແກ ໃຫ້ຢູ່ບໍ່ລະອາຍະ? ອາຍະໃຫ້ມາຢູ່ນຳຢູ່ບໍ່? ເຮີ້ຍ ຢາບັນຕະແກ ທີ່ໄອ້ດີລົດລັງໂກ. ຄັນວ່າ ສົມມຸດວ່າມີແບບ ຄັນເອົາຜົວນີ້ ຜົວຢາກມາຢູ່ນີ້ ຢູ່ນຳແມ່ນີ້ກໍໄດ້ບໍ່? ໄດ້. ບໍ່ແມ່ນວ່າ ຫຼືວ່າຕັ້ງແບບຕັ້ງເຮືອນຕ່າງຫາກ ເຮືອນນ້ອຍໆກໍໄດ້? ຢາກຕັ້ງເຮືອນໃໝ່ກໍໄດ້ ຕັ້ງເຮືອນໃໝ່ກໍໄດ້. ຢ່າງແມ່ ຢູ່ຕ່າງ. ອໍ ແຕ່ມີຫຍັງກໍໃຫ້ເຂົາກິນນຳ. ອໍ ຕ້ອງເບິ່ງແຍງເນາະ. ແມ່ນ ຢ້ານຢູ່ນຳກັນນະມັນຜິດກັນເດ້. ຢ້ານຍາກເຮັດວຽກເຮັດງານແດ່ເນາະ. ແມ່ນ. ດີໃຈຢູ່ບໍ່ ບ່າວໄທມານີ້ ຜູ້ບ່າວມາຫາ ໄດ້ເງິນແປງໂທລະສັບແລ້ວເນາະ. ແມ່ນ. ສະເພາະລາວຕິດຕໍ່ຫານ້ອງບໍ່ໄດ້ ປົກກະຕິຕິດຕໍ່ໄດ້ນະ ປົກກະຕິນະ. ໃຈບໍ່ດີແລ້ວ ຕິດຕໍ່ບໍ່ໄດ້ ໃຈເສຍແລ້ວ. ໃຈຍັງຈະຂາດໆເຂີນໆຢູ່. ບໍ່ໄດ້ແບ່ງໃຫ້ໃຜຕິໃຈ ຈັກເອົາສີ່ຫ້ອງໃຫ້ຜູ້ໃດ ຜູ້ໃດມາກ່ອນກໍໄດ້ເນາະ. ແມ່ນ. ຜູ້ໃດມາຕາມຫຼັງນີ້ບໍ່ໄດ້ແມ່ນບໍ່? ແມ່ນ. ໂອ້ໂຫ ພີ່ນ້ອງເອີຍ ຮ້ອຍເລີຍເດ້ນີ້ ຫຼັກຖານໄວ້ເດ້ພີ່ນ້ອງເອີຍ FC ເພິ່ນເບິ່ງຫຼາຍເດ້. ຮູ້ ແນະນຳເພິ່ນບໍ່ເນາະ. ອັນນີ້ຢານີ້ ລະເຮົາ ຈັ່ງຍ້ອນແມ່ເຖົ້າ ຢາແກ້ແພ້. ຢາ ແກ້ແພ້ ແພ້ເຮົາ ແພ້ອີ່ຫຍັງເຮົາ ແກ້ແພ້ ເຮົາເມົາ ເຮົາອັນນີ້ກໍກິນໄດ້. ບໍ່ໄດ້ຂຽນໄວ້ເນາະ. ແກ້ແພ້ ແກ້ແພ້ ນີ້ແກ້ແພ້ ອັນນີ້ ຢອດຫູຢອດຕາໄດ້ ແມງເຂົ້າຫູ ຫຼືວ່າ ເຈັບຕາ ແມງເຂົ້າຕາ ຢອດຕາໄດ້. ນີ້ແຫຼະ ຢາຫອມ ຢາຫອມ. ເອົາ ດົມເບິ່ງ ດົມເບິ່ງ ໂອ້ ດົມເບິ່ງ. ເວລາເມື່ອຍໆ ກໍເຮັດໄຮ່ເຮັດນາ ເຮັດວຽກ ເຮັດໄຮ່ ເມື່ອຍໆ ກໍ ດົມໄດ້ເນາະ ດົມ. ເວລາຄິດຮອດອ້າຍເພິ່ນກໍດົມນີ້ກໍໄດ້ ແມ່ນໂລດ ກິນໄປເລີຍ. ດົມປຶບມີແຮງ. ນີ້ກໍຢາມອງ ມະແລງສັດກັດຕ່ອຍ ຢູ່ໃນຫຼອດ ທາຖູ ທາຖູ ຢູ່ໃນຫຼອດດຽວກັນ ໃນຫຼອດດຽວກັນ. ອັນນີ້ຢາແກ້ອັກເສບ ຢາແກ້ອັກເສບ ຢາຂ້າເຊື້ອ ຄືຈັ່ງເຮົາໄປເປັນແຜ ເປັນແກ້ອັກເສບ ປວດເມື່ອຍ ຫຼືວ່າເປັນໄຂ້ກໍກິນໄດ້. ນີ້ກໍຢາລົດໄຂ້ ບັນເທົາປວດ ຢາດີໄຂ້. ຢາແກ້ປວດ ຄືຈັ່ງພາລານີ້ແຫຼະ ຢາແກ້ປວດລົດໄຂ້. ເປັນໄຂ້ເປັນໜາວເຮົາກິນຕົວນັ້ນ. ຈື່ຢູ່ບໍ່? ບໍ່ມີເຟີດເນາະ ຂຽນໄວ້ເນາະ. ບໍ່ມີເຟີດເນາະ ນ້ອງບໍ່ມີບໍ່ ບິກເຟີດ? ບິກ ບິກ ເຕະໆ ຂຽນໆ ໄປເຈາະຫັ້ນແຫຼະ. ມາຂຽນໄວ້ ຢ່າລືມ. ກິນຈັ່ງໃດມັນບໍ່ກ້າກິນ ຈະກິນຢາໄປຊັ້ນໄປຊັ້ນ. ເຂົາໄປເອົາໂຮງບານມານີ້. ອໍ ແກ້ແພ້ ແກ້ແພ້ ຂ້າເຊື້ອໄດ້ ແກ້ແພ້ໄດ້. ມັນກິນແລ້ວມັນຊິງ່ວງ ຕົວນີ້ກິນແລ້ວຫຼັບ ຫຼັບສະບາຍ ຫຼັບສະບາຍເລີຍ. ນີ້ຄືຄ້າຍໆກັບຢານອນຫຼັບແຫຼະ ແຕ່ວ່າມັນບໍ່ແມ່ນ ມັນຂ້າເຊື້ອແລ້ວກໍເຮັດໃຫ້ເຮົາຫຼັບ. ເວລານອນ ແກ້ແພ້ ເວລາຊິນອນລະກິນກ່ອນ. ແກ້ແພ້. ເວລາເມື່ອຍໆ ນອນບໍ່ຫຼັບ ປວດຫົວ ປວດໂຕ ປວດຕົນນີ້ ກິນແລ້ວກໍນອນ. ນອນແລ້ວຢ່າລືມຄິດຮອດອ້າຍເພິ່ນນະ. ຢູ່ໃສງົວນະອາຍະ? ຢູ່ໃສງົວນະ? ແມ່ນໄປແລ້ວບໍ່ງົວ? ໄປຈອງໄວ້ໂຕໜຶ່ງເດີ ໄວ້ໃສ່ຮີດ. ແກ້ຮີດ ແກ້ຮີດໂຕໜຶ່ງເດີ. ບໍ່ຫຼາຍ ນ້ອຍລະເຂົາລ້ຽງ. ເຂົາເຈົ້າກິນຫຍັງຢູ່ດອງ? ກິນງົວ. ຈັກໂຕ? ໂຕໜຶ່ງ. ແບ່ງ ເອົາແບບງົວນີ້ ອັນທາງເມຍບໍ່ ທາງຜູ້ສາວບໍ່ ອັນຂ້າງົວ? ແມ່ນ. ບ້ານເມືອງນັ້ນ ບັດເຈົ້າບ່າວເອົາມານະ ເອົາ ມີແຕ່ແບ້. 5 ລ້ານ. 5 ລ້ານຄ່າດອງ. ເຂົາວ່າ 5 ລ້ານ. ໂອ້ ຖືກເນາະ. ອ້າຍກໍຢາກໄດ້ຢູ່ເດ້ຄ່າດອງ. ອ້າຍສູ້ 20 ລ້ານ. ຈັດໄປເລີຍນະ. ອ້າຍສູ້ 20 ລ້ານ. ແພງບໍ່ຊ່ຳນີ້? ຄັນວ່າໄດ້ຊ່ຳນີ້ຖືວ່າແພງເນາະ ຢູ່ເຂດເຮົາເນາະ. ຄັນໄດ້ 20 ລ້ານນີ້ແພງເນາະ. ແພງ. ຈະໄດ້ວ່າແພງເດ້. ປົກກະຕິນີ້ໄດ້ ຄັນເອົາເຂດຊົນເຜົ່າເອງນີ້ໄດ້ປະມານ 5 ລ້ານ 10 ລ້ານສູງສຸດ. ຄືຈັ່ງ ແມ່ນບໍ່ນ້ອງ? ຄືຈັ່ງນ້ອງໄປງານດອງເພິ່ນນີ້ເນາະ. ແມ່ນ. 5 ລ້ານເນາະ. ຄ່າດອງ 5 ລ້ານ ຊື້ແບ້ໂຕໜຶ່ງກໍ ງົວໂຕໜຶ່ງກໍໄດ້ເນາະ. ອັນນີ້ຊື້ຄົນຫ້ວຍ 5 ລ້ານພໍຊື້ແລ້ວ. ມັກເດີນ້ອງເບວ ມັກແລ້ວ. ມັກລາວຢູ່ບໍ່? ມັກຢູ່ ແຕ່ຍັງບໍ່ຮູ້. ຍັງບໍ່ຮູ້ເນາະ. ມັກຢູ່ ຍັງບໍ່ຮູ້ ລົມກັນກ່ອນເນາະ. ສະແດງວ່າຕ້ອງໄດ້ລົມກັນ ຄຸຍກັນກ່ອນທາງໂທລະສັບເດ້ມັນ. ລົມກັນກ່ອນ ດຽວຕ້ອງຂໍເຟສ. ແມ່ນໆໆ ເອົານຳນ້ອງກໍໄດ້ ດຽວນ້ອງສົ່ງໃຫ້. ໂອເຄຄັບຜົມ. ໂທລະສັບ. ແຕ່ວ່ານ້ອງບາງທີກໍບໍ່ມີເວລາ. ບໍ່ເປັນຫຍັງ ເຮົາຄາວຽກຄາງານ. ກາງຄືນກໍໄປຫາກິນ ເມືອໄປວຽກລະຫາກິນ. ອ້າຍເຂົ້າໃຈ ອ້າຍເຂົ້າໃຈ ກໍຂໍເວລາເພື່ອວ່າງນ້ອງຄ່ອຍລົມ. ວ່າງນ້ອງຄ່ອຍລົມ ນ້ອງຄ່ອຍຄຸຍ. ຄືມີ FC ຄົນໜຶ່ງ ມີອ້າຍຄົນໜຶ່ງເອົາແລ້ວ ເພິ່ນເອົາຊື້ເຂົ້າຊື້ຫຍັງເຄື່ອງມາໃຫ້ ແລ້ວຕະກີ້ຫັ້ນ ໂອນເງິນມາໃຫ້ຊື້ໂທລະສັບ ເພິ່ນວ່າ ເອົ້າ ມີນ້ອງເບວບໍ່ຕອບ ຄືວ່ານ້ອງໄປຂຶ້ນພູໄປເຮັດໄຮ່ ເພິ່ນບໍ່ມີເນາະ. ຄາຍາກຄານັ້ນ ເຮົາກໍຕ້ອງ ເພິ່ນຄາວຽກເດ້. ຄາວຽກຄາງານເນາະ. ເຂົາບໍ່ຄືເຮົາດອກ ຢູ່ເຮືອນນັ່ງຮ້ານຄ້າ ຢູ່ນັ້ນ ແຕ່ມີເວລາຕອບເນາະ. ແມ່ນແຫຼະ. ມັນກໍຕ່າງກັນນະ. Đều bơ. Tih chu te la a ơi an a i. ໃຜໄປຮັບແມ່ນ້ອງມື້ອື່ນ? ມື້ເຊົ້າບໍ່? ເຊົ້າ. ມື້ອື່ນເຊົ້າ. ຢ້ານຝົນຕົກ. ມື້ນີ້ອ້າຍເພິ່ນວ່າບໍ່ຢາກເມືອມື້ນີ້. ແມ່ນ້ອງຍັງບໍ່ທັນມາຕິ? ບໍ່ທັນມາ. ນ້ອງຢູ່ເຮືອນຄົນດຽວ. ແມ່ນ. ນ້ອງຊິພັກນີ້ເດີ ພັກໃໝ່. ອັນນ້ອງໃຫ້ພັກກໍພັກ. Ơi, nào bơ đờ năng nơi bơ yut ya ki. ເຂົາເຈົ້າໃຫ້ໄປຍື່ນເຫຼົ້າ ແລ້ວຊ່ວຍວຽກເຂົາ. ບໍ່ມີ ມີແຕ່ສາມຄົນຜູ້ສາວ. ເຂົາກໍເລືອກເອົາຜູ້ງາມໄປເນາະ. ເອີ ໂອ້ ເຂົາກໍເລືອກເອົາຄົນງາມໄປ. ເລືອກແຕ່ຜູ້ງາມໆເນາະ. ເບິດເຂົາອອກວຽກແລ້ວ ເບິດເຂົາໄປເຮັດວຽກພຸ້ນ. ມື້ນີ້ໄປຍື່ນເຫຼົ້ານີ້ ກະຊະໄດ້ບໍ່ ແສນໜຶ່ງ ສອງແສນ? ຍັງບໍ່ຮູ້. ຜ່ານມາເດ້ ຜ່ານມາເດ້ ເຄີຍໄດ້ບໍ່ຮອດສອງແສນ? ເຄີຍ. ເຮັດທັນກະອີຮີຮູ້ຄືເບິ່ງ ວ່າເນາະ ວ່າລາວຄລາຍຄືເຮັດ ບຶນຈັກກະຕໍ ຄັນຮູ້ຄືຄາໜັງ ກະບຶນຫຼຸດ ເອີຍ ກະແສນໜຶ່ງ ສອງແສນ ບຶນຫຼຸດ ເອີຍ. ຄົນລາວແລ້ວເຂົາຊື້ແບບຂອງແກ້ມອີ່ຫຍັງນີ້ກໍແລ້ວ. ກໍຊື້ແນວກິນແລ້ວກໍແລ້ວ ຄົນລາວ ຊື້ສູ່ກິນ ຊື້ສູ່ກິນແບບເຂົາມາເດ້ ແບບເຮັດຊະເຮົາເນາະ. ຄືທາງເຂົາເຈົ້າພັດໄປຍື່ນເຫຼົ້າ ພັດຜູ້ເຖົ້າເຂົາຈົກເດ້. ຄ່ານ້ຳ ຄ່າໜັງ ຄ່າຫຍັງ. ແມ່ນແຫຼະ. ສ່ວນຫຼາຍຜູ້ສາວນັ້ນໄດ້ຍ້ອນແບບນີ້ແຫຼະ ເຂົາເຈົ້າ ຍື່ນເຫຼົ້າເນາະ. ແມ່ນ ບໍ່ມີງານ ບໍ່ມີຫຍັງເຮັດເດ້. ເນາະ ມາເລະ ຢາເອງອະ ໂກຍ ນຶມມານຳເນາະ ເອີຍ ຕະຈາຍ ນະກັດຍຶມຕະເນາະ ຢາຍກໍບໍ່ໄດ້ເໝາະ ຢາມາ ກິບຶດ ອຸນວ່າຍັດຕະຄຸ ກິອັນແກອີ. ມື້ໃດນ້ອງຊິໄປເອົາໂທລະສັບ ປະມານວ່າຈັກມື້ຈະດີ? ໄປເອົາແມ່ກ່ອນ ມື້ອື່ນ ຕອນແລງ. ຕອນແລງມື້ອື່ນຊິໄປເອົາໂທລະສັບ. ແມ່ນ. ໜ້າຈະມີສັນຍານຕອບຮັບເນາະ. ເຫັນແກ້ງ ສົ່ງໃຈໄປຫາເພິ່ນແດ່ເດີ. ໂທລະສັບຕາຍພີ່ນ້ອງເອີຍ. ມາໂລດນີ້ ລາວຈັກຢູ່ຜູ້ສາວນະ. ບ້ານໃດ? ຈັກ ໃຫ້ຈັກລຸດຈັບກອງເບິ່ງ. ໂອ້ ສາວດີບໍ? ສາວແກ້ມແດງ. ໂອ້ ສະບາຍດີ ສາວດີ. ສະບາຍດີ ສະບາຍດີ. ເອົ້າ ຄືວ່າໄປຄົນລະທາງ? ຄືວ່າໄປເຮັດວຽກ? ບໍ່ ບໍ່ລະ ຄືວ່າໄປຄົນລະທາງ? ຄືວ່າໄປຊື້ເງິນ? ເອົ້າ ຄືບໍ່ມານຳດຽວກັບອັນຈຸອ້າຍເພິ່ນນີ້? ຈະມາແຕ່ມື້ວານນີ້ບໍ? ບໍ່ແລ້ວ ຂ້ອຍໄປວຽກເນາະ ຂ້ອຍໄປວຽກແລ້ວຂ້ອຍຍັງບໍ່ໄດ້ມາເຮືອນເທື່ອໜ້າເລີຍ. ໂອ້ ຕົວຈິງນະ ຕົວຈິງນະ ງາມອີ່ຫຼີ. ນີ້ໆໆ ສາວບິວນີ້ ສາວບິວນີ້ ລົມນຳສາວບິວນີ້. ເຈົ້າອີກນັ້ນ ໂອ້ຍເນາະ ຄືບໍ່ບອກເນາະ. ບໍ່ ມີແຕ່ຄົນງາມໆ ມາກັນຈັກຄົນນະ? ມີບ່າວໝັ້ນ ບ່າວໝັ້ນເພິ່ນຍັງຖ່າຍຄລິບຢູ່ ຢູ່ເມືອງນອງ ຢູ່ສາວນ້ອຍສາວຈ່ອຍ. ອໍ ສາວນ້ອຍ ສາວນ້ອຍສາວຈ່ອຍ. ແມ່ນ ແຕ່ວ່າອ້າຍເພິ່ນນີ້ມາຫາເມຍ ພາອ້າຍເພິ່ນມາຫາເມຍ. ຂ້ອຍຢູ່ສາວດີເດີມື້ນີ້ເດີ. ນີ້ສາວດີ ມາຫາສາວເບວຜູ້ດຽວ ມື້ນີ້. ອັນນີ້ສາວດີນີ້ ສາວດີສາວມືສອງນີ້ ເບິ່ງນີ້ ຄຸຍເບິ່ງ ໃສ່ສາວດີໃຫ້ອ້າຍເພິ່ນເບິ່ງເດີ. ຂ້ອຍມັກສາວເບວຜູ້ດຽວ. ເອີຍ ຂ້ອຍໃຈດຽວເດ້. ນ້ອງຊິໄປດອງອີກບໍ່? ແມ່ນ. ອໍ ພີ່ນ້ອງເອີຍ ໄດ້ເຈີໜ້າອ້າຍເພິ່ນຄັ້ງແລກເນາະ. ແມ່ນ. ຖືວ່າຫຼໍ່ເຕີບເນາະ ຫຼໍ່ທັງນ້ຳໃຈ ແລ້ວກໍຫຼໍ່ທັງໜ້າຕາເນາະ. ແມ່ນ ທັງໃຈດີ. ເອີ ຖືວ່າສະເປັກໄດ້ບໍ່ສ່ຳນີ້? ໄດ້. ໄດ້ເນາະ ຖ້າວ່າລົມເຂົ້າກັນນີ້ໂອເຄບໍ່? ໂອ້ ພີ່ນ້ອງເອີຍ ຖາມນ້ອງເພິ່ນພີ່ນ້ອງ ກະຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ກະພາອ້າຍໃຫຍ່ເພິ່ນມາຫານ້ອງສາວເບວ ຫຼືວ່າມາຫາຄູ່ຄອງຫັ້ນແຫຼະ ຖ້າວ່າມັນເຈີເນື້ອຄູ່ເຈີກັນກະໂອເຄໜ້ອຍເນາະ. ແມ່ນ. ຖ້າບໍ່ໂອເຄກະແຍກຍ້າຍພີ່ນ້ອງ. ເອີ ກະເປັນພີ່ເປັນນ້ອງ ເປັນພີ່ ເປັນນ້ອງກັນ. ເອີ ໂອເຄເນາະ. ໂອເຄ. ອໍ ພີ່ນ້ອງເອີຍ ກະນ້ອງ ໃຫ້ນ້ອງເພິ່ນໄປວຽກໄປງານອີກພີ່ນ້ອງເອີຍ ກະຂອບ ໃຈອ້າຍໃຫຍ່ເພິ່ນທີ່ເອົາເຄື່ອງເອົາຂອງ ເອົາຢາເອົາຫຍັງພີ່ນ້ອງ ໃຫ້ນ້ອງໆເພິ່ນມາຝາກນ້ອງເພິ່ນ. ກະຄລິບນີ້ກະ ບ່າວຜູ້ໄທກໍຈະໄດ້ຂໍອະນຸຍາດປິດຄລິບໄວ້ພຽງເທົ່ານີ້ກ່ອນພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຖືກຫວຍລວຍເລກເບິດສູ່ຜູ້ສູ່ຄົນ. ບາຍບາຍແນ່ເນາະ ຍິ້ມຫວານແນ່ຕິ.